ໃນວັນທີ 12 ມິຖຸນາທີ່ຜ່ານມານີ້, ສຳນັກງານປົກຄອງເມືອງວຽງທອງ ແຂວງບໍລິຄຳໄຊ, ອົງການກາແດງແຂວງບໍລິຄຳໄຊ ໄດ້ຈັດພິທີສະເຫຼີມສະຫຼອງວັນຜູ້ບໍລິຈາກເລືອດໂລກ 14 ມິຖຸນາ, ເຊິ່ງປີນີ້ແມ່ນເມືອງວຽງທອງເປັນເຈົ້າພາບ, ໂດຍເປັນກຽດເຂົ້າຮ່ວມເປັນປະທານຂອງທ່ານ ທອງລິດ ສິດທິອຳພາ ຮັກສາການຮອງເຈົ້າເມືອງ, ທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງແຂວງ, ມີບັນດາການນຳຂອງເມືອງ, ພະສົງສາມະເນນ ພ້ອມດ້ວຍແຂກຖືກເຊີນຈາກເມືອງອ້ອມຂ້າງ, ຂະແໜງການທີ່ກ່ຽວຂ້ອງ ແລະ ຜູ້ບໍລິຈາກເລືອດເຂົ້າຮ່ວມ. ໃນພິທີ, ທ່ານ ທອງລິດ ສິດທິອຳພາ ໃຫ້ຮູ້ວ່າ ວັນທີ 14 ມິຖຸນາຂອງທຸກປີ ແມ່ນວັນຜູ້ບໍລິຈາກເລືອດໂລກ, ເຊິ່ງຢູ່ຫຼາຍປະເທດໃນທົ່ວໂລກໄດ້ພ້ອມກັນຈັດຕັ້ງການສະເຫຼີມສະຫຼອງ ເພື່ອເປັນການສະແດງຄວາມຂອບໃຈຕໍ່ຜູ້ບໍລິຈາກເລືອດ ທີ່ເຂົາເຈົ້າໄດ້ມອບຂອງຂວັນທີ່ມີຄ່າທີ່ສຸດຕໍ່ຊີວິດ ດ້ວຍຄວາມສະໝັກໃຈເພື່ອຊ່ວຍຄົນເຈັບ. ໃນແຕ່ລະປີຢູ່ທົ່ວໂລກສາມາດຊ່ວຍຊີວິດຄົນເຈັບໄດ້ນັບລ້ານຄົນ, ເຊິ່ງໃນແຕ່ລະປີ ອົງການອະນາໄມໂລກ, ສະຫະພັນກາແດງ ແລະ ສີກວົງເດືອນແດງສາກົນ ພ້ອມດ້ວຍໜ່ວຍງານສາກົນທີ່ກ່ຽວຂ້ອງອື່ນໆ ກໍໄດ້ມີການກຳນົດເອົາຄຳຂວັນເພື່ອສະເຫຼີມສະຫຼອງທີ່ແຕກຕ່າງກັນ. ສະເພາະປີ 2025 ນີ້ ຈັດຂຶ້ນພາຍໃຕ້ຄຳຂວັນທີ່ວ່າ ໃຫ້ເລືອດ ໃຫ້ຄວາມຫວັງ, ຮ່ວມໃຈກັນຊ່ວຍຊີວິດ. ປີນີ້ຕົວເລກຄາດໝາຍທີ່ອົງການກາແດງແຫ່ງຊາດລາວວາງໃຫ້ແຂວງບໍລິຄຳໄຊແມ່ນ 3,200 ຖົງ, ເຊິ່ງໃນໄລຍະ 5 ເດືອນຕົ້ນປີ 2025 ສາມາດຈັດຕັ້ງປະຕິບັດໄດ້ແລ້ວ 1,191 ຖົງ, ເທົ່າກັບ 37 ກວ່າສ່ວນຮ້ອຍຂອງແຜນການປີ. ໂອກາດນີ້ ທ່ານ ສີສຸພັນ ວົງວິໄລ ຫົວໜ້າອົງການກາແດງ ໄດ້ຜ່ານບົດລາຍງານຫຍໍ້ກ່ຽວກັບການເຄື່ອນໄຫວວຽກງານຮັບບໍລິຈາກເລືອດ ແລະ ສະໜອງເລືອດທີ່ປອດໄພຂອງອົງການກາແດງແຂວງ, ພ້ອມທັງໄດ້ຮຽກຮ້ອງໃຫ້ທຸກຄົນໃນທົ່ວສັງຄົມ ພ້ອມກັນສະໝັກໃຈບໍລິຈາກເລືອດ ເພື່ອຊ່ວຍເຫຼືອເພື່ອນມະນຸດດ້ວຍກັນໃຫ້ມີຄວາມປອດໄພ ແລະ ເຮັດໃຫ້ຜູ້ບາດເຈັບທີ່ຕ້ອງການນຳໃຊ້ເລືອດ ສາມາດກັບຄືນມາໃຊ້ຊີວິດຕາມປົກກະຕິໃນສັງຄົມໄດ້ເທື່ອລະກ້າວ. ພິທີດັ່ງກ່າວ, ຜູ້ເຂົ້າຮ່ວມໄດ້ພ້ອມກັນບໍລິຈາກເລືອດ, ໂດຍມີຜູ້ສະໝັກໃຈເຂົ້າຮ່ວມບໍລິຈາກເລືອດ 50 ຄົນ, ຍິງ 11 ຄົນ, ໄດ້ກວດຜ່ານໄດ້ເລືອດທັງໝົດ 45 ຖົງ, ເຊິ່ງແມ່ນໄດ້ຮັບຈາກພະນັກງານລັດຖະກອນ, ທະຫານ, ຕຳຫຼວດ, ພໍ່ຄ້າຊາວຂາຍ ແລະ ພະນັກງານຈາກຫ້ອງການກາແດງແຂວງອີກຈຳນວນໜຶ່ງ.